ທີ່ນີ້ຈະມາແນະນຳໂຕລະບົບຈັດການບ້ານພັກໂຮງແຮມ. ຖ້າສົມມຸດວ່າເຮົາຈະຮັບລູກຄ້າເຂົ້າພັກເນາະ ມັນຈະມີສາມແບບ. ໜຶ່ງກໍຄືແມ່ນຮັບລູກຄ້າ walk in ກໍຄືລູກຄ້າຍ່າງມາແລ້ວກໍຮັບເຂົ້າເລີຍ ຫ້ອງໃດທີ່ມັນວ່າງ ວ່າງກໍຄືຮັບເຂົ້າໄດ້ເລີຍ. ແບບທີສອງກໍຄືແມ່ນການຈອງ ຈອງໄວ້ລ່ວງໜ້າໂດຍການໃສ່ຕາລາງ ຈະຈອງວັນທີໃດ ເຮົາກໍເບິ່ງວັນທີແລ້ວກໍກົດແບບນີ້ເນາະ. ແລ້ວກໍແບບທີສາມກໍຄືຈອງແບບເປັນກຸ່ມ. ໂອເຄ ເລີ່ມຈາກເຊັກ walk in ເລີຍ ກໍຄືກໍລະນີມີລູກຄ້າມາເນາະ ມື້ນີ້ຈະມີຫ້ອງໃດວ່າງ ມັນກໍຈະສະແດງຂຶ້ນວ່າວ່າງ, ຖ້າຫ້ອງບໍ່ວ່າງ ມັນກໍຈະບອກວ່າບໍ່ວ່າງ ຫຼືວ່າບໍ່ສະອາດເນາະ. ໂອເຄ ຕົວຢ່າງສົມມຸດວ່າລູກຄ້າຈະເຂົ້າຢູ່ຫ້ອງ 01 VIP ເນາະ ເຮົາກໍໃສ່ຊື່ ຖ້າລູກຄ້າເຄີຍມາພັກແລ້ວ ສາມາດຄົ້ນດ້ວຍຊື່ເລີຍກໍໄດ້. ສາມາດຄົ້ນຫາຊື່ລູກຄ້າ ຖ້າມັນຂຶ້ນມາເນາະ ສາມາດກົດເອົາເລີຍ ຕົວນີ້ເນາະ ປຶບ ຂໍ້ມູນກໍຈະເຂົ້າມາອັດຕະໂນມັດແບບນີ້ ເຮົາກໍບໍ່ເສຍເວລາ. ແຕ່ຖ້າບໍ່ມີ ເຮົາໄປປ້ອນເອງ ບ້ານເມືອງແຂວງຫຍັງກໍໃສ່ເນາະ ພາສປອດ ຫຼືບັດປະຈຳຕົວ. ການພັກກໍຄືຢາກແບບເປັນຄືນອັດຕະໂນມັດຢູ່ແລ້ວ ຖ້າຈະແບບຊົ່ວຄາວກໍເປັນຊົ່ວໂມງ ຫຼືເປັນເດືອນ. ອັນນີ້ເຮົາຕັ້ງລາຄາໄວ້ຢູ່ບ່ອນຈັດການຫ້ອງພັກພຸ້ນ ແລ້ວກໍວັນທີເຊັກອິນມື້ນີ້ ເຊັກເອົາກໍຄືມື້ອື່ນ ວັນທີ 13 ເນາະ 12 ໂມງ. ລາຄາທັງໝົດເທົ່ານີ້ ຈຳນວນທີ່ຈ່າຍ ຖ້າສົມມຸດຈ່າຍໝົດກໍຂຽນຈ່າຍໝົດເລີຍ 250,000 ກີບ. ຖ້າວ່າມີລາຍຊື່ ສົມມຸດຫ້ອງໜຶ່ງມັນມີສອງຄົນ ຫຼືສາມຄົນມານອນ ກໍສາມາດເພີ່ມລາຍຊື່ ອາດຈະເປັນລູກເຂົາກໍເພີ່ມເຂົ້າໄປເນາະ ແບບນີ້ ແລ້ວກໍກົດຢືນຢັນ. ໂອເຄ ອັນນີ້ແມ່ນບໍ່ ມັນຈະເຂົ້າມາເປັນຕາລາງຈອງຂອງມື້ນີ້ເລີຍ. ສະແດງວ່າເວລາເຂົ້າມາໃນຕາລາງການຈອງປຶບ ເຮົາຈະເຫັນວ່າມີການຈອງມື້ນີ້ ເຊັກເອົາມື້ອື່ນ ເຮົາເກັບກົດເບິ່ງລາຍລະອຽດໄດ້ ເຫັນບໍ່? ໂອເຄ ບາດນີ້ເຮົາມາຢູ່ບ່ອນເຊັກອິນ ມັນຈະມີບອກວ່າລໍເຂົ້າພັກ ລໍເຂົ້າພັກ. ສະນັ້ນເຮົາກໍກົດເຊັກອິນເລີຍ ຢືນຢັນ ເຊັກອິນສຳເລັດເນາະ. ແລ້ວຕອນນີ້ກໍກາຍເປັນກຳລັງພັກ ປະຫວັດກໍຈະຂຶ້ນມາຢ່າງນີ້ ກໍເປັນກຳລັງພັກ ສາມາດເບິ່ງລາຍລະອຽດໄດ້ ບາບິນ ພິມບາບິນ AC ໄດ້ເນາະ. ໂອເຄ ແລ້ວກໍສາມາດກົດປິ່ນຢູ່ນີ້ເລີຍ ເບິ່ງເຊັກເອົາຕົວນີ້ເນາະ ຕົວນີ້ປິ່ນບິນ ເບິ່ງລາຍລະອຽດ. ຕົວນີ້ແມ່ນເຊັກເອົາ ມື້ອື່ນມາມັນກໍຈະບອກໃຫ້ເຊັກເອົາຢູ່ນີ້ ຫຼືຢູ່ບ່ອນຕົວນີ້ມັນຈະໃຫ້ກົດເຊັກເອົາໄດ້ ຕົວນີ້ເນາະ. ໂອເຄ ບາດນີ້ ທີນີ້ຖ້າສົມມຸດວ່າເຮົາມີການຈອງແບບຕາລາງ ມີຄົນມາຈອງໄວ້ລ່ວງໜ້າເນາະ ອາດຈະຈອງວັນທີ 23 ກົດວັນທີ 23 ແລ້ວເລືອກຫ້ອງວ່າງ ຫ້ອງໃດບໍ່ວ່າງມັນກໍຈະບໍ່ຂຶ້ນເນາະ. ສົມມຸດເຮົາເອົາຫ້ອງເບີ 2 VIP ມີຊື່ບໍ່? ຖ້າມີຊື່ລູກຄ້າກໍຄົ້ນ ຖ້າບໍ່ມີກໍພິມເອົາ. ໂອເຄ ທີນີ້ເຮົາກໍເລືອກວັນທີ 23 ຫາ 24 ຖ້າລູກຄ້າຈະພັກຮອດວັນທີ 26 ໂອເຄ ແບບນີ້ ເຮົາກໍເລືອກເນາະ ເງິນມັນກໍຈະຄູນຂຶ້ນອັດຕະໂນມັດ. ຈຳນວນເງິນທີ່ຈ່າຍກ່ອນເຂົາຈອງນີ້ຈ່າຍເທົ່າໃດ ແຕ່ຖ້າວ່າບໍ່ຈ່າຍກໍບໍ່ໃສ່ເນາະ. ລາຍຊື່ຜູ້ເຂົ້າພັກຖ້າມີກໍໃສ່ ອັນນີ້ເຮົາກໍກົດຢືນຢັນການຈອງ. ເລືອກຫ້ອງກ່ອນເນາະ ລືມ. ໂອເຄ ຢືນຢັນ ເຫັນບໍ່? ຈອງວັນທີ 23 24 25 ແລ້ວກໍ 26 ອອກ. ໂອເຄ ກົດເບິ່ງລາຍລະອຽດໄດ້ ເຊັກອິນ 23 ເຊັກເອົາ 26 ສາມາດຍົກເລີກການຈອງໄດ້. ແຕ່ຖ້າຮອດກຳນົດຂອງການຍົກເລີກການຈອງ ມັນຈະບໍ່ໃຫ້ຍົກເລີກໄດ້ເນາະ ເພາະເຮົາຕັ້ງຄ່າໄວ້ວ່າຈັກວັນຈັກວັນ. ໂອເຄ ແລ້ວກໍເບິ່ງໄດ້ວ່າມີຫ້ອງໃດຈອງແດ່ ຫ້ອງໃດວ່າງແດ່ ອັນນີ້. ແລ້ວກໍການຈອງແບບກຸ່ມ ການຈອງກຸ່ມກໍສ້າງກຸ່ມໃໝ່ເນາະ. ສົມມຸດວ່າເປັນກຸ່ມທົວເນາະ ກຸ່ມທົວສອນສອງ ຂໍ້ມູນຜູ້ຕິດຕໍ່ເນາະ ຖ້າວ່າມີລູກຄ້າເກົ່າກໍລອງຄົ້ນຫາເນາະ. ຖ້າບໍ່ມີກໍ ເຮົາກໍເພີ່ມຢູ່ນີ້. ໂອເຄ ສ້າງກຸ່ມ ເຫັນບໍ່? ທົວສອງ ທີນີ້ຈັດການ ເຮົາກໍມາເບິ່ງຕາລາງ ກໍຈະມີຫ້ອງເນາະ ຫ້ອງໃດວ່າງບໍ່ວ່າງ. ທີນີ້ເຮົາກໍມາເພີ່ມຫ້ອງ ຫ້ອງນີ້ ວັນທີ ຫ້ອງເບີ 1 ໃສ່ລູກຄ້າເນາະ ແລ້ວກົດຢືນຢັນ. ຫັນບໍ່? ຈອງຫ້ອງໜຶ່ງແລ້ວ ແລ້ວວັນທີ 28 ນີ້ຈະມີອີກຫ້ອງໜຶ່ງ ເຂົ້າໄປແລ້ວ ຫ້ອງເບີ 1 ທີ່ເຮົາຈອງໄປແມ່ນບໍ່? ໂອເຄ ເຮົາກໍໃສ່ຊື່ລູກຄ້າຜູ້ໃໝ່ເຂົ້າໄປ ກໍຢືນຢັນ ເຫັນບໍ່? ມັນກໍຈະຈອງໃຫ້ເປັນສອງຫ້ອງ ໂດຍໃຊ້ກຸ່ມດຽວແບບນີ້. ຮອດມື້ເຊັກອິນມາ ມັນກໍຈະບອກເຊັກອິນເນາະ ແຕ່ລະຫ້ອງກໍຈະຂຶ້ນມາເຊັກອິນ. ໂອເຄ ສຳລັບການຈອງປະມານນີ້ເນາະ. ແລ້ວກະສຳລັບຮ້ານໃດທີ່ມີການຂາຍອາຫານ ຫຼືວ່າຂາຍສິນຄ້າຢູ່ໃນບ້ານພັກໂຮງແຮມ ກໍສາມາດໃຊ້ລະບົບໂຕນີ້ ຍິງຂາຍໄດ້ເລີຍເນາະ ຊຳລະເງິນໄດ້ເລີຍເນາະ. ຈັດການສິນຄ້າ ກໍເພີ່ມລົບໝວດໝູ່ ແກ້ໄຂຈຳນວນຕ່າງໆເນາະ. ລາຍງານການຂາຍກໍຈະຂຶ້ນມານີ້ ກັ່ນຕອງຕາມວັນທີ ແລ້ວກໍວຽກແມ່ບ້ານເນາະ. ຖ້າສົມມຸດວ່າຫ້ອງໃດທີ່ມີການເຊັກເອົາ ຕົວຢ່າງ ເຮົາຈະມາເຊັກເອົາຫ້ອງນີ້ ທີ່ຈິງມັນຈະຕ້ອງເຊັກເອົາມື້ອື່ນເນາະ ແຕ່ເຮົາກົດເຊັກເອົາດຽວນີ້ ກໍລະນີລູກຄ້າອອກກະທັນຫັນເນາະ. ຢືນຢັນການເຊັກເອົາ ມັນກໍຈະບອກວ່າຍອດເງິນທີ່ຕ້ອງຊຳລະຍັງເຫຼືອເທົ່າໃດ ສູນເນາະ. ຖ້າວ່າຍອດເງິນທີ່ຕ້ອງຊຳລະຍັງມີຢູ່ ເຮົາກໍຕ້ອງເກັບນຳລູກຄ້າ. ຢືນຢັນ ປຶບ ເຊັກເອົາ ຫ້ອງກໍຈະບອກວ່າບໍ່ສະອາດ. ທີນີ້ພະນັກງານແມ່ບ້ານກໍຈະເຂົ້າບັນຊີຂອງແມ່ບ້ານ ກໍຈະເຫັນວ່າຫ້ອງໃດບໍ່ສະອາດ ກໍຈະລຽນຂຶ້ນມານີ້ ກໍມາທຳຄວາມສະອາດ ຮຽບຮ້ອຍແລ້ວ ກໍທຳຄວາມສະອາດແລ້ວ ປຶບ ໂອເຄ ມາເບິ່ງຫ້ອງນີ້ກໍຈະວ່າງ ໃຊ້ງານໄດ້ແລ້ວ ເຊັກອິນໄດ້ຕໍ່ເນາະ. ນີ້ກໍປະມານນີ້ ແລ້ວກໍສ່ວນອື່ນໆກໍມີລາຍຮັບລາຍຈ່າຍຫຍັງຕ່າງໆ ກໍຕັ້ງຄ່າເນາະ ຄ່ອຍເບິ່ງກັນ.